ໂດຍຄລິບນີ້ຈະມາອະທິບາຍວິທີໃນການຕັ້ງຄ່າເພີ່ມເຕີມ ແລ້ວເພີ່ມບັນຊີທະນາຄານເນາະ. ກ່ອນອື່ນໃຫ້ເຮົາມາໂຕຕັ້ງຄ່າເພີ່ມເຕີມນີ້ ໃຫ້ເຮົາມາເລື່ອນເບິ່ງເນາະ ຕິກໃສ່ໂຕປິດການນຳໃຊ້ເນາະ ລະຫັດ ແລະ ສະແລດຈຳນວນເນາະ ໃຫ້ຕິກເນາະ ຕິກຖືກໂຕນີ້ ແລ້ວມາເບິ່ງໂຕນີ້ຕໍ່ເນາະ ດູດສະເພາະລູກຄ້າທີ່ມີແຊັດນີ້ ຖ້າທາງຮ້ານຕ້ອງການໃຫ້ລູກຄ້າຕ້ອງທັກແຊັດກ່ອນ ຈຶ່ງສາມາດຊິເອັບເຄື່ອງລະຫັດຂອງສິນຄ້າໄດ້ເນາະ ໃນກໍລະນີທີ່ເປັນລູກຄ້າໃໝ່ບໍ່ເຄີຍເອັບເຄື່ອງມາກ່ອນເນາະ ແມ່ນໃຫ້ຕ້ອງທັກແຊັດກ່ອນຈຶ່ງເອັບຕິດເນາະ ໃຫ້ເຮົາຕິກຖືກແບບນີ້ໄວ້. ແຕ່ຖ້າຫາກກໍລະນີວ່າລູກຄ້າໃໝ່ກະຢ່າເຂົ້າມາ ແລ້ວສາມາດເອັບຕິດແລ້ວຄ່ອຍທັກແຊັດເນາະ ນຳຫຼັງກະໄດ້ ແມ່ນໃຫ້ເຮົາຕິກອອກໂຕນີ້ເນາະ ຕິກອອກໂຕນີ້ແລ້ວໃຫ້ເຮົາເລື່ອນມາຂຶ້ນບັນທຶກຂໍ້ມູນໂຕນີ້ໄດ້ເລີຍເນາະ. ສ່ວນຟັງຊັນຕ່າງໆເນາະ ຖ້າທາງຮ້ານໃດຢາກຕ້ອງການໃຊ້ເນາະ ສາມາດຕິກເລືອກເບິ່ງເນາະ ຫຼືວ່າຖ້າບໍ່ເຂົ້າໃຈຕ້ອງການອະທິບາຍລະອຽດຕື່ມ ກໍສາມາດຕິດຕໍ່ຫາທີມງານຊັບພອດໄດ້ເນາະ. ແຕ່ກໍລະນີຖ້າຊື່ລູກຄ້າເປັນສີແດງເນາະ ແມ່ນຕ້ອງແຈ້ງໃຫ້ລູກຄ້າທັກແຊັດເນາະ ທັກແຊັດຫາເພຈເນາະ. ກໍລະນີລູກຄ້າເອັບເຄື່ອງຕິດແລ້ວ ແຕ່ເຫັນຊື່ລູກຄ້າເປັນສີແດງເນາະ ໃຫ້ເຂົາເຈົ້າທັກແຊັດມາ. ຖ້າກໍລະນີຖ້າລູກຄ້າບໍ່ທັກແຊັດເນາະ ລະບົບຈະບໍ່ສາມາດທວງຍອດ ຫຼື ແຈ້ງຍອດໄດ້ເນາະ. ໂດຍ ພຽງເທົ່ານີ້ເນາະ ແຕ່ຖ້າຫາກວ່າຕ້ອງການເນາະ ຕ່າງໆ ໃຫ້ສາມາດເລືອກຢູ່ນີ້. ໂດຍ ຕໍ່ມາເຮົາມາເບິ່ງໂຕບັນຊີທະນາຄານເນາະ ບັນຊີທະນາຄານໂຕນີ້ ໃຫ້ເຮົາມາເພີ່ມບັນຊີທະນາຄານຂອງທາງຮ້ານເລີຍເນາະ ໂດຍການກົດເຂົ້າມາທີ່ບັນຊີທະນາຄານ ແລ້ວກົດເພີ່ມບັນຊີທະນາຄານ. ໂດຍ ແລ້ວກໍສາມາດເພີ່ມໃສ່ເນາະວ່າບັນຊີທະນາຄານໂຕໃດເນາະ ສົມມຸດເປັນ ເລກພິນເນາະ ຊື່ທະນາຄານ ແລ້ວກະໃສ່ຊື່ບັນຊີ ສົມມຸດຊື່ບັນຊີເນາະ. ໃສ່ ແລ້ວກະເລກບັນຊີເນາະ ເລກບັນຊີຕົວຢ່າງເນາະ ພິມເນາະ ພິມຕາມເລກບັນຊີຂອງເຮົາເລີຍເນາະ. ສົມມຸດວ່າພິມສຳເລັດເນາະ ກົດຄືນ ຖ້າຖືກຕ້ອງໝົດແລ້ວ ເຮົາກໍກົດບັນທຶກໄດ້ເລີຍເນາະ. ເຊິ່ງບັນຊີນີ້ສາມາດເພີ່ມໄດ້ຫຼາຍບັນຊີ ແຕ່ຕ້ອງເປັນບັນຊີສະກຸນດຽວເນາະ ກໍຄືຖ້າສະກຸນເປັນກີບກໍຄືເປັນກີບເລີຍ ຖ້າເປັນບາດກໍຄືເປັນບາດເລີຍເນາະ. ພຽງເທົ່ານີ້ເນາະ ເຮົາກໍສາມາດຕັ້ງຄ່າບັນຊີສຳເລັດແລ້ວເນາະ.